ສະບາຍດີ, ມື້ນີ້ເຮົາຈະມາຮຽນວິທີການຕົບແຕ່ງພາບເນາະ ຫຼືວ່າການຕັດຕໍ່ພາບນັ້ນເອງເນາະ. ມື້ນີ້ເນາະ ເຮົາຈະໃຊ້ໃນເລື່ອງຂອງແອັບແຄນວາ ໃນເລື່ອງຂອງການແຕ່ງວິດີໂອ ຫຼືວ່າແຕ່ງພາບທີ່ເຮົາຈະໃຊ້ໄປເປັນວິດີໂອເນາະ. ໃຫ້ເຮົາເຂົ້າມາທີ່ແອັບແລ້ວຈະເຫັນໝາຍບວກນີ້ເນາະ, ໝາຍບວກນີ້ຄືການເລືອກຂະໜາດທີ່ເຮົາຕ້ອງການເນາະ. ຂະໜາດມັນຈະມີຫຼາຍຂະໜາດເນາະ, ເພາະວ່າຕົວນີ້ຈະເປັນຂະໜາດໂພສໃນອິນສະຕາແກຣມເນາະ ຫຼືຂະໜາດຕ່າງໆ ເຮົາສາມາດເລືອກໄດ້ເນາະ. ຂະໜາດຮູບໜ້າປົກເຟສບຸກບໍ, ຂະໜາດວັອດແອັບ, ຂະໜາດຫຍັງຕ່າງໆ, ຂະໜາດເໝາະກັບການຍິງໂຄສະນາຕ່າງໆ. ອັນນີ້ຄືໂຄສະນາເຟສບຸກ. ຂ້າພະເຈົ້ານິຍົມໃຊ້ຄືເປັນຂະໜາດໃນການໂພສອິນສະຕາແກຣມນີ້ເນາະ. ໃຫ້ເຮົາຄລິກໄປທີ່ໝາຍບວກ ປຸ່ມຢູ່ໃນວົງກົມຂອງພາບເລີຍເນາະ. ເວລາເຮົາຄລິກໄປແລ້ວນີ້ ໃຫ້ເຮົາໄປຕິກເນາະ, ຕິກ ເອົາມືໄປແຕະພາບບາດໜຶ່ງເນາະ, ແຕະພາບພື້ນຂາວນີ້ບາດໜຶ່ງ. ຕົວນີ້ມັນຈະເຫັນເປັນພາບທີ່ເຮົາມີເນາະ, ພາບທີ່ເຮົາມີ ເຮົາຈະເອົາພາບໃດຂຶ້ນ. ອັນນີ້ນະ ເຮົາເປັນພາບທີ່ເຮົາມີຢູ່ໃນເຄື່ອງຂອງເຮົາແລ້ວ, ແຕ່ມື້ນີ້ຂ້າພະເຈົ້າຈະມາເລືອກໃນເລື່ອງຂອງພາບເນາະ ທີ່ຢູ່ໃນເຄື່ອງຂອງແອັບເນາະ, ພາບຢູ່ໃນແອັບເນາະ. ມື້ນີ້ຂ້າພະເຈົ້າຈະແຕ່ງກ່ຽວກັບພາບກາເຟເນາະ, ພາບກາເຟທີ່ມີກາເຟເນາະ. ຖ້າເຮົາຈະແຕ່ງກາເຟ ເຮົາເສີດຄຳວ່າຄອບຟີເນາະ. ຖ້າເຮົາເສີດຄຳວ່າຄອບຟີ ມັນຈະອອກກາເຟເນາະ. ມັນຈະອອກຄຳວ່າກາເຟເນາະ, ໃຫ້ມັນຈະເຫັນກາເຟແບບນີ້. ໂຕທີ່ມີສັນຍະລັກນີ້ ມັນຈະໄດ້ເສຍເງິນເນາະ ໃນການຊື້ພາບ, ແຕ່ມັນຈະມີຫຼາຍໆພາບທີ່ເຮົາໃຊ້ຟຣີເນາະ. ໃຫ້ເຮົາສັງເກດເບິ່ງພາບທີ່ເປັນບໍ່ມີສັນຍະລັກເນາະ, ແບບນີ້ຈະໃຊ້ຟຣີເນາະ, ເຮົາຈະບໍ່ໄດ້ເສຍເງິນເນາະ ພາບແບບນີ້ ຫຼືພາບນີ້ນະ ບໍ່ໄດ້ເສຍເງິນ. ໃຫ້ເຮົາຊອກໄປພາບທີ່ຖືກໃຈເຮົາເນາະ, ຊອກເລື່ອນໄປພາບທີ່ເຮົາມັກເນາະ ຖືກໃຈເຮົາ. ຕົວຢ່າງ ຂ້າພະເຈົ້າຈະເອົາພາບນີ້ຊະເນາະ. ແລ້ວທີນີ້ເນາະ ໃຫ້ເຮົາແຕະໄປທີ່ໝາຍບວກຢູ່ສຸດຂວາມືເນາະ, ລຸ່ມສຸດຂວາມື, ແລ້ວແຕະໄປທີ່ບ່ອນຂໍ້ຄວາມເນາະ, ຂຽນຂໍ້ຄວາມ. ຂໍ້ຄວາມ ເຮົາຈະຂຽນຄອນເທັນທີ່ເຮົາ ກາເຟບຳລຸງສາຍຕາເນາະ, ຊ່ວຍໃຫ້ຕາແຈ້ງຂຶ້ນເນາະ 100%. ອັນນີ້ຕົວຢ່າງແຕ່ງກາເຟເນາະ. ອັນນີ້ນີ້ໜັງສືນີ້ເຮົາຕ້ອງເອົາເລືອກສີທີ່ມັນຕັດກັບພາບພື້ນຫຼັງເນາະ. ທີນີ້ເຮົາໄດ້ມາແລ້ວ, ທີນີ້ເຮົາຢາກໃຫ້ໜັງສືນີ້ເປັນໜັງສືໃຫຍ່ ຕ້ອງຄລິກຕົວ B ນີ້ເນາະ, ຄລິກຕົວ B ປຶບ ໜັງສືນີ້ຈະໃຫຍ່ຂຶ້ນ. ໜັງສືຈະໃຫຍ່ຂຶ້ນເນາະ. ທີນີ້ເຮົາໄດ້ໜັງສືຮຽບຮ້ອຍແລ້ວ, ທີນີ້ເຮົາໄປຄລິກໝາຍບວກເນາະ, ຄລິກໝາຍບວກຄືການເພີ່ມພາບເນາະ, ໝາຍບວກເນາະ, ເພີ່ມພາບທີ່ເຮົາຕ້ອງການເນາະ, ຢາກໃຫ້ມັນຂຶ້ນຢູ່ໃນໜ້າຈໍ. ຕ້ອງຄລິກໝາຍບວກ ແລ້ວກໍໄປເລືອກພາບເນາະ, ເຮົາໄປເລືອກພາບກາເຟເນາະ, ຮູບກາເຟ. ຮູບກາເຟທີ່ເຮົາຕ້ອງການທີ່ຈະໃຊ້. ນະ ຂຶ້ນມາລະ. ໃນຮູບກາເຟເນາະ ຈະໄວ້ນີ້ເນາະ ຮູບກາເຟ. ເອົາໃຫຍ່ໆໜ້ອຍໜຶ່ງເນາະ ແລ້ວກໍບັນທຶກເນາະ. ບັນທຶກຄືປຸ່ມທີສອງເນາະ ເທິງສຸດເນາະ ສີຂາວເນາະ ປຸ່ມສັນຍະລັກລົງລຸ່ມ. ແລ້ວຫຼັງຈາກນັ້ນເຮົາກໍລໍເນາະ ລໍໃຫ້ມັນສຸດເນາະ. ໂອເຄ ຖືວ່າສຳເລັດເນາະ. ຈາກນັ້ນສຳເລັດ ເຮົາກໍສາມາດແຊໃຫ້ຄົນອື່ນ ຫຼືວ່າຈະໂພສລົງເຟສບຸກກໍໄດ້ເນາະ. ເຮົາກໍຈະໄດ້ພາບແບບນີ້ເນາະ ງາມ. ນີ້ຄືການແຕ່ງພາບເນາະ ວິທີການແຕ່ງພາບເນາະ. ຂໍຂອບໃຈ.